ສຸກສະບາຍດີພໍ່ແມ່ພີ່ນ້ອງ FC ແລະ ລູກຄ້າທັງຫຼາຍ. ມື້ນີ້ຮ້ານປິ່ນໝູນ້ອຍເຊໂປນ ຄົວບໍ່ເສີດຂອງເຮົາ ຈະມາຣີວິວວິທີປິ່ນເປັນພື້ນຖານ. ປັດຈຸບັນນີ້ເນາະ ທາງຮ້ານຂອງເຮົາກໍໄດ້ໃຊ້ວິທີອົບໂອ່ງເອົາແລ້ວ ໂດຍທີ່ປະແລ້ວເນາະ ຮາງປິ່ນແບບມື ຫຼື ເປັນປິ່ນແບບໄດໄຟຟ້າເນາະ ທີ່ປະອ່າງຢາງຢູ່ເທິງຫັ້ນເນາະ. ແຕ່ວ່າເວລາງານໃຫຍ່ເຮົາກໍຊິເອົາລົງມາໂຊ ເອົາລົງມາປິ່ນ ເພາະວ່າໂດຍສະເພາະມື້ງານກຸດຈີນ ງານປີໃໝ່ລາວ ງານບຸນສິນ ເທດສະການຕ່າງໆ ເຮົາຕ້ອງໄດ້ໃຊ້ຈຳນວນຫຼາຍ. ເຕົາອົບໂອ່ງນີ້ເຮົາຍັງຊິເສີມທັບເຂົ້າມາຢູ່ໃຫ້ໄດ້ປະມານ 5 ຫຼື 10 ເຕົາເນາະ ເພາະວ່າງານຕ່າງໆ ມັນຕ້ອງປິ່ນຈຳນວນຫຼາຍ ລະດັບ 50 ຫຼື 100 ໂຕເນາະ. ງານເຮົາໃຫຍ່ໃນໄລຍະຜ່ານມາທີ່ເຮົາດຳເນີນທຸລະກິດປິ່ນໝູນ້ອຍເຊໂປນ ຫຼືວ່າໝູປິ່ນນີ້ມາໄດ້ 8-9 ປີແລ້ວເດີເນາະ. ປີນີ້ກໍຍ່າງເຂົ້າປີທີ 9 ທີ່ເຮົາໄດ້ພັດທະນາການມາສູ່ເຕົາອົບໂອ່ງເນາະ ເປັນເຕົາເລດ ເຕົາທັນສະໄໝແບບນີ້ເນາະ ແລ້ວກໍອົບໄດ້ມາດຕະຖານເນາະ ບໍ່ຄວັນ ບໍ່ເໝັນ ບໍ່ ເອີ້ນວ່າຈັ່ງໃດ ປະຢັດຖ່ານໄປນຳເນາະ. ໃຜໆກໍເຮັດໄດ້ ແຕ່ວ່າວິທີຂອງແຕ່ລະຄົນກໍຊິບໍ່ຄືກັນເນາະ. ອັນນີ້ຄືໝູທີ່ເຮົາໄດ້ຈາກການອົບໂອ່ງແຕ່ລະສ່ວນ. ອັນນີ້ຄືຍັງບໍ່ສຸກເດີ ໂຕນີ້ເດີ ນ້ອງຊາຍເອົາລົງເຕົາໃຫ້. ຊັ້ນເວລາເຮົາປິ່ນໃຫ້ລູກຄ້າເນາະ ເຮົາກໍຕ້ອງມີຄວາມພິຖີພິຖັນ ຕ້ອງງາມ ໝູຕ້ອງກອບເນາະ ໂຕກົມໆ ຫາງຕັ້ງໆເນາະ. ມີແກັບທີ່ຈະສົ່ງໃຫ້ລູກຄ້າພ້ອມແບບນີ້ເດີລູກຄ້າເດີ. ຈະເປັນແກັບງາມ ຜະລິດຈາກກຸງເທບສະເພາະເລີຍເນາະ. ແກັບຂອງເຮົາປ້ຳອອກແບບມາໂດຍກົງ ແລະ ມີໂລໂກ້ທາງດ້ານຫຼັງຂອງກ່ອງເປັນພິເສດເລີຍເນາະ. ຈະງາມແບບນີ້ເດີລູກຄ້າເດີ. ຮ້ານຂອງພວກເຮົານະ ກະມີຫຍັງກໍຝາກກົດໄລກົດແຊແດ່ເດີ. ເຮົາຈະໃສ່ຊື່ວ່າຄົວບໍ່ເສີດເນາະ.